97 ປີ ຍັງໄປຕັດອ້ອຍຢູ່ເລີຍພີ່ນ້ອງເນາະ. ແຂງແຮງອີ່ຫຼີເນາະ. ເກັ່ງໄດ໋ແມ່ຕູ້. ໄດ້ຈັກອັນມັດເກາະມື້ນີ້? ໄດ້ລະ 50 ມັດ. ໂອ້ ໄດ້ 50 ມັດພຸ້ນ. ໂທ້ ມັດໜຶ່ງ 15 ລຳ. ມັດໜຶ່ງ 15 ລຳ. ເພິ່ນໃຫ້ໄລ່ເຮົາແນວໃດ? ມັດໜຶ່ງ 1,500. ມັດໜຶ່ງ 1,500. ໂອ້ ສອງມັດຈັ່ງໄດ້ 3,000 ເນາະ. ໄດ້ຈັກພັນມື້ນີ້? ຍັງບໍ່ໄດ້ເອົາເງິນມື້ນີ້. ຕັດໂຮມໄວ້ກ່ອນບໍ່? ຕັດແລ້ວ ຍັງບໍ່ທັນໄດ້ໂຮມ. ເພິ່ນໄປມາ ເອົາມາກ່ອນ ແລ້ວກໍປະ ມື້ໃໝ່ໄປ ເອົາໄລ່ໃຫ້. ມື້ໃໝ່ຈັ່ງໄລ່ຕໍ່ອີກເນາະ. ໄລ່ຕໍ່ອີກ. ໄກບໍ່ໝ່ອງໄປຕັດອ້ອຍ? ໄກ. ໄກ. ໂອ້ ໄປແນວໃດຊັ້ນນະ? ຍ່າງໄປ. ຍ່າງໄປເລີຍ. ຍ່າງໄປ. ເພິ່ນບໍ່ໄດ້ມາຮັບເອົາບໍ່ຊະ? ບໍ່ແລ້ວ. ໂອ້ ນຶກວ່າເພິ່ນມາຮັບເອົາເຮົາ. ຖາມໄດ້ບໍ່ວ່າເພິ່ນໄດ້ນີ້ສາເຫດຫຍັງ? ເພິ່ນສາເຫດສົ່ງຜົວເພິ່ນ. ຮະ? ສາເຫດຜູ້ຂ້າສົ່ງຜົວເພິ່ນ. ສົ່ງຜົວ. ອໍ ແມ່ຕູ້ນະເຄີຍສົ່ງຜົວເພິ່ນ. ສົ່ງກັບເຮືອນເພິ່ນເລີຍຫັ້ນບໍ່? ວ່າບໍ່ເອົາຊີ້ບໍ່? ສົ່ງເພິ່ນນັ້ນເມືອເຮືອນເພິ່ນ. ບໍ່ຊ້ຳເດ້ ບໍ່ຊ້ຳ ໃຊ້ໜີ້ໃຊ້ສິນ ຕິດໜີ້ຕິດສິນ ຈົນແມ່ນຫຍັງແມ່ນຫຍັງ ໄຮ່ນາຕາຕົມ ກໍແມ່ໄປໄຖໄປຖອນເອົາ. ໂອ້ ໂອ້ ລູກຜົວເພິ່ນແບບວ່າເປັນຜູ້ຄົນເຂົ້າສັງຄົມແດ່. ເພິ່ນລະອ້າງຕັ້ງແຕ່ວ່າຄົນສົ່ງແລ້ວ ຄົນສົ່ງແລ້ວ ຄົນສົ່ງແລ້ວ ພັດຍັງກິນມູນຂອງຂ້ອຍເດ້. ມູນຂ້ອຍແລ້ວ ຂ້ອຍໄຖຂ້ອຍຖອນເອົາແລ້ວ ເຈົ້າຄ້ຳເຈົ້າຂາຍຫັ້ນເດ້. ຄັນບໍ່ໄຖເອົາກໍໄທບ້ານໄທເມືອງອັນນີ້ເອົາເບິດ. ນາເພິ່ນນະ. ໄດ້ນ້ຳ ໄດ້ໄຂ່ ໄດ້ອັນນີ້ແຫຼະພີ່ນ້ອງເອີຍເນາະ. ຫຼາຍຢ່າງຫຼາຍແນວຢູ່ນີ້ ຫຼາຍອັນຫຼາຍແນວ ຫຼາຍແນວຢູ່ ເພິ່ນນັ້ນມາມື້ນີ້ເນາະ. ທາງບໍ່ແສນກໍບໍ່ໄດ້ມີແນວມາໃຫ້ເພິ່ນດອກພີ່ນ້ອງເອີຍເນາະ ບໍ່ໄດ້ມີແນວມາຝາກມາຕ້ອນ ມີແຕ່ເອົາເງິນນີ້ແຫຼະໃຫ້ແມ່ຕູ້ຕິດຖົງຕິດໄຖ່ໄວ້ ພໍໄດ້ຊື້ນ້ຳຊື້ໃນກິນເດີແມ່ຕູ້ເດີ. ຈ້າ. ໂດຍ ແມ່ຕູ້ ພໍໄດ້ຊື້ນ້ຳຊື້ໃນກິນເດີ. ລູກຍັງເດີ. ໂດຍ ແມ່ຕູ້ ຕົວນີ້ຕໍ່ໄປ. ໂດຍ. ຄຶດເງິນໄດ້ເງິນ ຄຶດທອງໄດ້ທອງເດີລູກເອີຍ. ໂດຍ. ໄດ້ນອງທອງໄຫຼມາ ເຮັດແນວໃດແລ້ວ ອັນນີ້ກໍບໍ່ເຄີຍພົບ ບໍ່ເຄີຍເຫັນກໍເປັນ. ບໍ່ເຄີຍໄລ່ຈັກເທື່ອວ່າຊີ້ເນາະ. ບໍ່ເຄີຍໄລ່ກໍໄລ່ບາດນີ້ເນາະ. ບໍ່ເຄີຍມີກໍມີບາດນີ້ເນາະ. ຄົນຍືນສ່ຳຜູ້ຂ້າເດີ. ໂດຍ ສາທຸແມ່ຕູ້ເອີຍເນາະ ໃຫ້ອາຍຸໝັ້ນຂວັນຍືນຄືແມ່ຕູ້ນີ້ແຫຼະພີ່ນ້ອງເອີຍເນາະ. 97 ແຫຼະ ຊິຮອດ 100 ແລ້ວເດ້ນີ້ໄດ໋. ຍັງ 3 ປີ. ໂອ້ ໄດ້ແລ້ວ ແມ່ເຖົ້າໄດ້ 120. ໂອ້ 120 ພຸ້ນ. ແມ່ເຖົ້າ 120 ປີ ເຮັດໄດ້ຈົນເຢັນເບິດໄດ້. ຖືວ່າແຂງແຮງແລ້ວແມ່ຕູ້ເອີຍ ສ່ຳນີ້ກໍຍັງເຮັດວຽກໄດ້ປົກກະຕິເສີຍ. ເນາະ ພີ່ນ້ອງເອີຍເນາະ ເປີດພາບເປີດຄລິບມາມື້ນີ້ເດີພີ່ນ້ອງເດີເນາະ. ຢູ່ໝ່ອງພັກໝ່ອງເຊົາຂອງທາງແມ່ຕູ້ຄົນໜຶ່ງພີ່ນ້ອງເອີຍເນາະ. ທາງບ່າວແສນກະບໍ່ເຄີຍເຂົ້າມາຈັກເທື່ອເນາະ ເປັນເທື່ອແລກ ຫຼືວ່າມື້ແລກເນາະພີ່ນ້ອງເນາະ. ເຂົ້າມາມື້ນີ້ພີ່ນ້ອງເອີຍ ເຂົ້າມາກັບທາງບ່າວຈິດ ຫຼືວ່າກັບທາງທີມງານນັ້ນແຫຼະພີ່ນ້ອງເອີຍເນາະ ເບິດສູ່ຄູ່ສູ່ຄົນ ມານຳກັນເບິດມື້ນີ້ກໍໄດ້ເນາະ. ມື້ນີ້ກໍມີໂອກາດໄດ້ເຂົ້າມາຖາມມາໄຖ່ເນາະ ທາງແມ່ຕູ້ ແມ່ຕູ້ຫຍັງເນາະພີ່ນ້ອງເອີຍເນາະ ຍັງບໍ່ທັນໄດ້ຮູ້ຊື່ເພິ່ນ. ດຽວຊິເຂົ້າໄປຖາມໄປໄຖ່ເພິ່ນກ່ອນພີ່ນ້ອງເອີຍ. ພໍດີທາງບ່າວຈິດພີ່ນ້ອງເອີຍເນາະ ເພິ່ນເຂົ້າມາພົບພໍ້ທາງແມ່ຕູ້ທີ່ວ່າອາໄສຢູ່ນີ້ແຫຼະພີ່ນ້ອງເອີຍ ອາໄສຢູ່ຄົນດຽວເນາະ ຢູ່ກະຕ໊ອບນີ້ແຫຼະພີ່ນ້ອງເອີຍ. ດຽວຊິເຂົ້າມາຖາມມາໄຖ່ຊີວິດການເປັນມາຂອງເພິ່ນກ່ອນ ວ່າເພິ່ນຢູ່ຈັ່ງໃດພີ່ນ້ອງເອີຍເນາະ. ດຽວເຂົ້າຫາທາງແມ່ຕູ້ເພິ່ນກ່ອນ ພີ່ນ້ອງເອີຍ. ທາງແມ່ຕູ້ເພິ່ນກຳລັງເຮັດຫຍັງອັນນີ້ ຫັກຟືນກອກແກກ ກອກແກກຢູ່ອັນນີ້ເນາະ. ໂທ້ ສະບາຍດີແມ່ຕູ້. ຈ້າ. ສະບາຍດີ. ໂອ້ຍ ກຳລັງຊິດັງໄຟບໍ່? ກຳລັງຊິດັງໄຟ. ຊິດັງໄດ້ ໄດ້ຢູ່ບໍ່ເນາະ? ຄືລົມແຮງແທ້ບາດນີ້ເນາະ. ລົມແຮງ ຍັງບໍ່ໄດ້ຢູ່ແລ້ວ ຊິແນວໃດ? ຕ້ອງຫາແນວຫວັງແນ່ເນາະ. ພີ່ນ້ອງເອີຍ ເບິ່ງ ຂໍອະນຸຍາດໜີບໄມແມ່ຕູ້ກ່ອນ. ໂອ້ ໄດ້ບໍ່ແມ່ຕູ້? ດັງບໍ່ໄດ້ອີກແລ້ວລູກ. ດັງບໍ່ໄດ້ບໍ່? ດຽວໆ ມາເຊີນຕັ້ງກ້ອງກ່ອນແປັບໜຶ່ງພີ່ນ້ອງເອີຍ. ໄດ້ຢູ່ບໍ່ເນາະບາດນີ້ເນາະ? ໄດ້ຢູ່ເນາະແມ່ຕູ້ເນາະ. ພີ່ນ້ອງເອີຍ ອັນນີ້ກໍພໍໄດ້ບັງອັນນັ້ນເນາະ ພໍໄດ້ບັງລົມເນາະ. ໄດ້ບັງລົມ. ພີ່ນ້ອງເອີຍ ໂທ້ ນີ້ກຳລັງຊິໜຶ້ງເຂົ້າ. ນ້ຳໃນເອົາຢູ່ໃສຊະນີ້ແມ່ຕູ້? ໜອງ. ໄປຕັກນ້ຳໜອງພຸ້ນ. ໂອ້ ນີ້ເດ້ພີ່ນ້ອງເອີຍ. ແມ່ຕູ້ຢູ່ກັບໃຜນີ້? ຢູ່ຄົນດຽວ. ຢູ່ຄົນດຽວ. ຄືໄດ້ຢູ່ຄົນດຽວ ລູກເຕົ້າເດ້ ລູກຫຼານໄປທາງໃດ? ລູກເຕົ້າເພິ່ນຮ້າຍ. ເພິ່ນຮ້າຍ. ເພິ່ນໄດ້ໜີ. ເອົ້າ ແມ່ນອີ່ຫຼີບໍ່? ມາຢູ່ຄົນດຽວ. ແມ່ນອີ່ຫຼີບໍ່? ເພິ່ນໄດ້ໜີອີ່ຫຼີບໍ່ແມ່ຕູ້? ໄດ້ໜີອີ່ຫຼີແຫຼະ. ໄປກະພຸ້ນ ເຮົາໄປຕາຍຢູ່ພີ້ປະຊາພຸ້ນ. ເພິ່ນເວົ້າແບບນັ້ນອີ່ຫຼີບໍ່? ເວົ້າແນວນັ້ນແລ້ວ. ດິນດອນຕອນຫຍ້າຢູ່ພີ້ປະຊາພຸ້ນ. ດິນໃຜຢູ່ພີ້? ດິນແມ່ນີ້ ມີແຕ່ຢູ່ພີ້ປະຊາ. ໂອ້ ອັນແມ່ຕູ້ຢູ່ນີ້ເດ້ຊະ? ນັ້ນກໍດິນແມ່ນີ້ແຫຼະຢູ່. ໂອ້ ດິນແມ່ເອງ. ແມ່ບໍ່ໄປຢູ່ພີ້ປະຊາ ແມ່ມາຢູ່ດິນເອງ. ເພິ່ນບອກໃຫ້ໄປຢູ່ພີ້ປະຊາບໍ່? ເພິ່ນບອກແນວນັ້ນບໍ່? ຢູ່ພີ້ປະຊາພຸ້ນແລ້ວ. ອ້າວ ຊ່າງວ່າແທ້ພີ່ນ້ອງເນາະ. ບໍ່ຢາກໄປປານໃດເດ້ເນາະແມ່ຕູ້ເນາະ. ບໍ່ແລ້ວ. ຍັງເປັນຄູ່ເປັນຄົນຢູ່ເນາະ ບໍ່ໄປໄດ້ທາງນັ້ນເນາະ. ບໍ່ຢາກໄປແລ້ວ. ອ້າວ ພີ່ນ້ອງເອີຍ ເອົາ ວ່າແລ້ວກໍຄືບໍ່ເຂົ້າໃຈກັນກັບລູກກັບເຕົ້າ ກັບລູກກັບຫຼານເນາະ. ແມ່ນ. ກໍເລີຍມາຢູ່ແບບນີ້ບາດນີ້. ແບບນີ້. ໂອ້ ແຕ່ກໍບາບພີ່ນ້ອງເອີຍເນາະ ເພິ່ນກໍໄດ້ມາຢູ່ຄົນດຽວບາດນີ້ ຢູ່ຄົນດຽວ ກິນຄົນດຽວ. ກິນຄົນດຽວ. ໂອ້ຍເນາະ ອັນນີ້ກະຕ໊ອບ ອັນນີ້ຈະເຮັດໃຜເຮັດໃຫ້ອັນນີ້ນະ? ທາງຂອງບ້ານເມືອງ. ອໍ ເຮັດເອງ ບ້ານເມືອງເພິ່ນມາ ອັນ ປຸກຂຶ້ນໃຫ້ເນາະ. ມາຕັ້ງໃຫ້. ໂດຍ ລູກຫຼານບ້ານເມືອງແຫຼະ. ຫຼານບ້ານເມືອງເພິ່ນມາເຮັດໃຫ້ເນາະ. ຍັງຫຼັງຄາບາດນີ້ເນາະ. ຍັງບໍ່ທັນໄດ້ພໍບໍ່ຫຍ້ານະແມ່ຕູ້? ຍັງ. ຍັງເຫຼືອຈັກໄພ? ຍັງຢູ່ປະມານ 10 ໄພພຸ້ນແຫຼະ. ຍັງປະມານ 10 ໄພບໍ່? ຫາມາໃສ່ເອງບໍ່ຫຍ້າ? ຫາມາໃສ່ເອງ. ໂອ້ ຫາມາໃສ່ເອງເລີຍພີ່ນ້ອງເອີຍເນາະ. ໄພເອງເລີຍ? ໄພເອງ. ໂອ້ ໄພຫຍ້າເອງເລີຍ. ບັດມຸງເລີຍຊະ? ມຸງເອງ. ມຸງເອງເລີຍ. ຕົກໄປງາມແລ້ວ ພໍນ້ຳໝອກ. ຊິບໍ່ໜາວບໍ່ໂທບໍ່ ຍາມກາງຄືນນີ້? ໜາວແລ້ວ. ຄົດຢູ່ເລີຍເນາະ. ຄົດຢູ່ເລີຍເນາະ. ເອີຍ ພີ່ນ້ອງເອີຍເນາະ ຄົດຢູ່ເພິ່ນກໍໄດ້ ອາກາດມັນໜາວ. ຜ້າຫົ່ມຜ້າແພມີຢູ່ບໍ່? ມີຢູ່. ມີຢູ່ ພໍໄດ້ຕຸ້ມຢູ່ເນາະ. ຕຸ້ມ ມັນກະເກົ່າໆແດ່ເນາະແມ່ຕູ້ເນາະ ແມ່ນບໍ່ຢູ່ຫັ້ນ? ອັນນັ້ນແລ້ວ. ໂອ້ຍ ພີ່ນ້ອງເອີຍ ເບິ່ງແດ່ເນາະ ເພິ່ນ ນັ້ນກໍແມ່ເອງໄດ້ຊື້ຈັ່ງໃດ ຄັນແມ່ບໍ່ຊື້ກໍບໍ່ໄດ້ລູກເອີຍ. ຊື້ຢູ່ໃສນະແມ່ຕູ້? ຊື້ເຂົາເຈົ້າມາຂາຍ. ຍັງອັນນັ້ນນະ ນ້ຳ ນ້ຳບໍ່? ເປັນຈັ່ງໃດແນວເຄື່ອງໃຊ້ຂອງສອຍໃນຄົວ ທັນໄດ້ມີບໍ່? ເຄື່ອງໃຊ້ ເຂົາເອົາໃຫ້ ຄັນຊາມ ຊາມເຂົາກໍໃຫ້ ກະຖັງເຂົາກໍໃຫ້. ໂອ້ ແຕ່ຂອງບ້ານເມືອງລູກເອີຍ. ຂອງບ້ານເມືອງເພິ່ນຊ່ອຍເນາະ. ເພິ່ນຊ່ອຍ. ຈັກໃສ່ລະຈອກກໍດີ. ເຫັນບໍ່? ມື້ນີ້ຖືວ່າໄດ້ເຄື່ອງໄດ້ຂອງຫຼາຍເດ້ມື້ນີ້ເນາະ. ເຈົ້າ. ເຕັມເລີຍພີ່ນ້ອງເອີຍ. ໄດ້ຫຍັງນຳແດ່ມື້ນີ້ແມ່ຕູ້? ໄດ້ນ້ຳບໍ່? ໄດ້ນ້ຳ. ໂອ້ ໄດ້ ໄດ້ນ້ຳໄດ້ ເຄື່ອງກິນປອງປາ. ໂອ້ ມີຫຍັງແລ້ວ ມີໄຂ່ ມີມາມ່າ ປາກະປ໋ອງເນາະ ເຂົ້າຕົ້ມຂະໜົມ ພີ່ນ້ອງເອີຍ ຕົ້ມຂະໜົມ. ໂອ້ ໂດຍ ໂດຍ ຄັກແລ້ວຊັ້ນນະເນາະ. ແມ່ຕູ້ຊື່ຫຍັງ? ຄູນ. ແມ່ຕູ້ຄູນບໍ່? ເຈົ້າ. ຈັກປີແລ້ວ? 97 ປີ. ໂອ້ 97 ປີແລ້ວເນາະ. ສາທຸ ພີ່ນ້ອງເອີຍ 97 ປີ. ມີລູກຈັກຄົນນີ້? ມີລູກສອງຄົນ. ອໍ ລູກສອງຄົນ ຍິງກັບຊາຍ. ຜູ້ຍິງກັບຜູ້ຊາຍ. ລູກເຕົ້າເພິ່ນຢູ່ໃສ? ຢູ່ບ້ານນີ້ບໍ່ ຫຼືວ່າຢູ່ທາງອື່ນທາງໄກບໍ່? ລູກສາວລູກເຂີຍຢູ່ກັບບ້ານນີ້. ອໍ ຢູ່ໃນບ້ານ. ຊາຍຢູ່ບ້ານກົງໄຮ. ໂອ້ ເພິ່ນໄປສູ່ເມຍບໍ່? ໄປນຳເມຍ. ໂອ້ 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 ຫຼັງພື້ນຕິແມ່ຕູ້? ດັງພື້ນ. ຖ່ານບໍ່ໄດ້ດັງຖ່ານ. ບໍ່ໄດ້ດັງ ບໍ່ມີຖ່ານເນາະ. ບໍ່ມີຖ່ານ. ດັງພື້ນເອົາ. ໂອ້ ພີ່ນ້ອງເອີຍ ພື້ນ ຖ່ານກໍບໍ່ມີເງິນຊື້ ກໍບໍ່ໄດ້ດັງຄືເກົ່າແຫຼະ. ດັງຖ່ານກໍຕ້ອງໄດ້ຊື້ເດ້ເນາະ. ສອບໜຶ່ງເທົ່າໃດເນາະ ຢູ່ທາງນີ້? ໂອ້ຍ ບໍ່ແມ່ນ 50 ພຸ້ນບໍ່? ອໍ ຕົວສອບໃຫຍ່ບໍ່? ສອບໃຫຍ່. ສອບຍືດນະບໍ່? ໂອ້ ສອບຍືດ ສອບຍືດນັ້ນເນາະ. ກະສອບຍືດຫັ້ນ ພີ່ນ້ອງເອີຍເນາະ. ອັນນີ້ ໜຶ້ງເຂົ້າ ມີຫຍັງໄດ້ກິນແລງມື້ນີ້? ຊິກິນໄຂ່. ໄດ້ກິນແລງໄດ້ເນາະ. ໄດ້ແລ້ວ. ແຕ່ເກົ່າໄດ້ຫາຢູ່ຫາກິນໄດ້ຫຼາຍຊັ້ນ? ແຕ່ເກົ່າກໍຫາຜັກຫາຫຍ້າຫັ້ນແຫຼະ. ເກັບຜັກ ຫາຜັກຫາຫຍ້າໄປກິນ ມາກິນເນາະ. ໄປໃສມາຊະ ພວກມັນ ໝ່ອງເວັນນີ້ຄືເຫັນມາ ຄືວ່າຈະເຫັນມາແຕ່ໄກພຸ້ນ. ຕູ້ມາແຕ່ໃສ? ມາແຕ່ອ້ອຍ. ມາແຕ່ຕັດອ້ອຍບໍ່? ໄປຕັດອ້ອຍ. ໄປນຳເອົາເດ້. ອາຍຸແມ່ຕູ້ເພິ່ນນະ ອາຍຸແມ່ຕູ້ເພິ່ນນະ 97 ປີ ຍັງໄປຕັດອ້ອຍຢູ່ເລີຍ ພີ່ນ້ອງເນາະ. ແຂງແຮງອີ່ຫຼີເນາະ. ເກັ່ງໄດ໋ແມ່ຕູ້. ໄດ້ຈັກອັນມັດເກາະມື້ນີ້? ໄດ້ລະ 50 ມັດ. ໂອ້ ໄດ້ 50 ມັດພຸ້ນ. ໂທ້ ມັດໜຶ່ງ 15 ລຳ. ມັດໜຶ່ງ 15 ລຳ. ເພິ່ນໃຫ້ໄລ່ເຮົາແນວໃດ? ມັດໜຶ່ງ 1,500. ມັດໜຶ່ງ 1,500. ໂອ້ ສອງມັດ ຈັ່ງໄດ້ 3,000 ເນາະ. ໄດ້ຈັກພັນມື້ນີ້? ຍັງບໍ່ໄດ້ເອົາເງິນມື້ນີ້. ຕັດໂຮມໄວ້ກ່ອນບໍ່? ຕັດແລ້ວ ຍັງບໍ່ທັນໄດ້ໂຮມ. ເພິ່ນໄປມາ ເອົາມາກ່ອນ ແລ້ວກໍປະ ມື້ໃໝ່ໄປ ເອົາໄລ່ໃຫ້. ມື້ໃໝ່ຈັ່ງໄລ່ຕໍ່ອີກເນາະ. ໄລ່ຕໍ່ອີກ. ໄກບໍ່ໝ່ອງໄປຕັດອ້ອຍ? ໄກ. ໄກ. ໂອ້ ໄປແນວໃດຊັ້ນນະ? ຍ່າງໄປ. ຍ່າງໄປເລີຍ. ເພິ່ນບໍ່ໄດ້ມາຮັບເອົາບໍ່ຊະ? ບໍ່ແລ້ວ. ໂອ້ ນຶກວ່າເພິ່ນມາຮັບເອົາເຮົາ. ປາໂທ້ ຍ່າງໄປອີກ. ເຂົາຢາກຕັດກໍແມ່ນໄປໂລດແລ້ວ. ໄປເລື້ອຍໆ ຍ່າງໄປເລື້ອຍໆເນາະ. ໄປເລື້ອຍໆແຫຼະ. ໂອ້ໂຫ ໂທ້ ພີ່ນ້ອງເອີຍ ຍ່າງໄປລາວວ່າເນາະ ເພື່ອຊິໄດ້ ເພື່ອຊິໄດ້ ເພື່ອຊິໄດ້ເງິນ. ແສນໜຶ່ງນີ້ໄດ້ຈັກມັດ? ແສນໜຶ່ງ ຕັດໄດ້ຈັກມັດຈັ່ງໄດ້ແສນໜຶ່ງ? ໄດ້ 10 ກອງ 150,000. ໂອ້ ໄດ້ 10 ກອງນີ້ 150,000. ໂອ້ 10 ກອງ ຈັ່ງໄດ້ເຮົາ 150,000 ພີ່ນ້ອງເອີຍເນາະ. ເຮັດໄປເຮົາກໍໄດ້ເນາະ. ເຮັດໄປ. ພໍໄດ້ຢູ່ໄດ້ກິນ. ໄດ້ຫ້າກອງກໍໄດ້ 75,000. ຫ້າກອງໄດ້ 75,000. ແມ່ຕູ້ເພິ່ນກໍຖືວ່າໄປເລື້ອຍບໍ່? ເຄີຍໄປເລື້ອຍບໍ່? ໄປເລື້ອຍ ສອງສາມມື້ແລ້ວ. ໄປເລື້ອຍຢູ່ເນາະ. ເຈົ້າ. ໄປເລື້ອຍໆຢູ່ເພິ່ນກໍ ພີ່ນ້ອງເອີຍ. ລົມຊ້ຳເນາະແມ່ຕູ້. ລົມ. ບັດອັນລູກຜົວແມ່ຕູ້ໄດ້ຊະ? ລູກຜົວຕາຍ. ອໍ ຜົວນະເພິ່ນເສຍແລ້ວ ກໍເລີຍນະນີ້ນະຢູ່ກັບລູກກັບເຕົ້າ. ຢູ່ກັບລູກ ບໍ່ຖືກັນບັດນີ້. ບໍ່ຖືກ. ກໍເລີຍອອກມາຢູ່ແບບຊີ້ເນາະ. ຢູ່ຄົນດຽວ. ພີ່ນ້ອງເອີຍເນາະ ຊ່າງວ່າ ຢູ່ຄົນດຽວ ຫາກິນຄົນດຽວໄປເນາະ ມີຫຍັງກໍກິນໄປ. ຫຍັງກໍກິນ ກິນນຳບ້ານນຳເມືອງ. ເຂົາເມດຕາເຂົາເຈົ້າມາໃຫ້. ມີຫຍັງເຂົາກໍມາໃຫ້ມາຊ່ອຍເນາະ. ມາຊ່ອຍ ເຈົ້ານີ້ກໍ ເຮືອນນັ້ນເອົາກ້ວຍມາໃຫ້ສີ່ໜ່ວຍ. ກິນ. ຢູ່ຜູ້ດຽວເນາະ. ຕິດງ່າຍບໍ່ເນາະ ພີ່ນ້ອງເອີຍ ຄວັນກຸ້ມໆຢູ່ນະ. ອັນນີ້ມັນກຳລັງເລີ່ມລຸກເດ້. ມັນກຳລັງຊິຕິດ ມີຖ່ານຫຼັງກໍຊິງ່າຍຢູ່ເນາະ. ມີຖ່ານ. ກໍມີຖ່ານມີຫຍັງດັງ. ໜາວເນາະ ອາກາດໜາວມື້ນີ້ເນາະ. ອາກາດໜາວ ສອງມື້ແລ້ວ. ສອງມື້ແລ້ວ ຍັງບໍ່ທັນໄດ້ແລ້ວຢູ່ເຮືອນກັນເນາະ. ໝ່ອງດິນໝ່ອງດອນແມ່ຕູ້ນີ້ ສົມມຸດວ່າປຸກເຮືອນປຸກຊານ ຫຼືວ່າເຮັດກະຕຸ້ມກະຕ໊ອບຢູ່ນີ້ກໍໄດ້ບໍ່? ເຈາະນ້ຳເຈາະໃນກໍໄດ້ບໍ່? ໄດ້. ໄດ້ບໍ່? ໃບຕາດິນຢູ່ນຳໃຜ ໃບຕາດິນ? ໃບຕາດິນກໍເສຍຢູ່ນຳລູກນີ້ແຫຼະ. ຍັງມີຢູ່ບໍ່? ໃບຕາດິນບໍ່ມີດອກໃນບ້ານ. ເອົ້າ ຢູ່ນຳລູກຊາຍ. ໂອ້ ຢູ່ນຳລູກຊາຍ. ຫາກນຳລູກສາວນີ້ກໍມີຢູ່ ເພິ່ນເສຍ. ໃຜເສຍພາສີແຕ່ລະປີ? ເສຍພາສີເພິ່ນແຫຼະເສຍ. ລູກສາວບໍ່? ເພິ່ນກິນມູນ ເພິ່ນກິນເຂົ້າເດ້. ເພິ່ນເຮັດ ເຂົາກໍບໍ່ໄດ້ໃຫ້ກິນ. ເພິ່ນເຮັດນາ ນານີ້ບໍ່? ນານີ້ກໍເພິ່ນ ວ່າເພິ່ນກໍເປັນລູກເຕົ້າກໍຊິໃຫ້ຄຽດປານນັ້ນບໍ່? ເປັນແມ່ຄົນດຽວກໍຊິມີຫັ້ນມີນີ້ກໍຊິບໍ່ໃຫ້ກິນບໍ່? ວ່າກໍໄດ້. ບໍ່ເຮັດໃຫ້. ບໍ່ແມ່ຕູ້? ບໍ່ໄດ້ໃຫ້ໄດ໋. ບໍ່ ແມ່ນອີ່ຫຼີບໍ່? ບໍ່ໄດ້ເວົ້າໃຫ້ລູກຈັ່ງຊັ້ນຈັ່ງຊີ້ບໍ່? ບໍ່. ຄວາມຈິງບໍ່ນີ້ນະ? ຄວາມຈິງ. ລູກບໍ່ໄດ້ໃຫ້ວ່າໄດ້ຊະ ແຕ່ເຂົ້ານັ້ນມັນຫວ່ານໃຫ້ນ້ອງ ຫວ່ານໃຫ້ນ້ອງ ແມ່ກໍໄປຄົວນ້ອງຜີບ້າເດ້ ໜ້າພູດມັນນັ້ນເດ້ ພູດນີ້ພູດເພິ່ນ ພູດນີ້ພູດນ້ອງ ນ້ອງຈ້າງຫວ່ານເຂົ້າໃຫ້ ຫວ່ານແລ້ວບັດກ່ຽວນີ້ມັນມາກ່ຽວເອົາເຄິ່ງໜຶ່ງ. ເຄິ່ງໜຶ່ງປະໃຫ້ນ້ອງ ບາດນີ້ບໍ່ຄິດໃສ່ເສຍວ່ານ້ອງນັ້ນຜີບ້າຫັ້ນ. ໂຕຂອງໂຕເອງກໍດຳເອົາແຫຼະເຂົ້າ ຍັງມາກ່ຽວເອົາອີກຂອງນ້ອງ. ບັດນີ້ແມ່ໄປດຳນຳຫັ້ນເດ້ ທັງລົກກາ ທັງດຳນາ ທັງເບິ່ງງົວໃຫ້ເຂົາ. ແມ່ຕູ້ນັ້ນບໍ່? ແມ່ຕູ້. ໂອ້ ເບິ່ງ ທັງເບິ່ງງົວ. ບັດໄລ່ນີ້ເຂົ້າເມັດໜຶ່ງກໍບໍ່ໃຫ້. ຖາມໄດ້ບໍ່ວ່າເພິ່ນໄດ້ນີ້ສາເຫດຫຍັງ? ເພິ່ນສາເຫດສົ່ງຜົວເພິ່ນ. ຮະ? ສາເຫດຜູ້ຂ້າສົ່ງຜົວເພິ່ນ. ສົ່ງຜົວ? ອໍ ແມ່ຕູ້ນະເຄີຍສົ່ງຜົວເພິ່ນ. ສົ່ງກັບເຮືອນເພິ່ນເລີຍຫັ້ນບໍ່? ວ່າບໍ່ເອົາຊີ້ບໍ່? ສົ່ງເພິ່ນນັ້ນເມືອເຮືອນເພິ່ນ. ບໍ່ຊ້ຳເດ້ ບໍ່ຊ້ຳ ໃຊ້ໜີ້ໃຊ້ສິນ ຕິດໜີ້ຕິດສິນ ຈົນແມ່ນຫຍັງແມ່ນຫຍັງ ໄຮ່ນາຕາຕົມ ກໍແມ່ໄປໄຖໄປຖອນເອົາ. ໂອ້ ໂອ້ ລູກຜົວເພິ່ນແບບວ່າເປັນຜູ້ຄົນເຂົ້າສັງຄົມແດ່. ເພິ່ນລະອ້າງຕັ້ງແຕ່ວ່າຄົນສົ່ງແລ້ວ ຄົນສົ່ງແລ້ວ ຄົນສົ່ງແລ້ວພັດຍັງກິນມູນຂອງຂ້ອຍເດ້. ມູນຂ້ອຍແລ້ວ ຂ້ອຍໄຖຂ້ອຍຖອນເອົາແລ້ວ ເຈົ້າຄ້ຳເຈົ້າຂາຍຫັ້ນເດ້. ຄັນບໍ່ໄຖເອົາກໍໄທບ້ານໄທເມືອງອັນນີ້ເອົາເບິດ. ນາເພິ່ນນະ ແລ້ວຊື້ ແລ້ວບາດນີ້ແມ່ລະກໍປັນໃຫ້ຊຸເພິ່ນຫັ້ນແຫຼະ ກັບນ້ອງສອງຄົນ ແທນນີ້ ລະໃຫ້ແມ່ສົ່ງ ແລ້ວບໍ່ໃຫ້ໄປໃກ້ ບໍ່ໃຫ້ໄປກ່ຽວພັນ. ບໍ່ກ່ຽວຂ້ອງກັນບາດນີ້ ບໍ່ໃຫ້ໄປປັ່ນປ່ວນເພິ່ນ ຄອບຄົວເພິ່ນ ວ່າແມ່ນຫຍັງ ໃຫ້ໜີໂລດແຕ່ເຮືອນແຕ່ຊານ ດິນດອນຕອນຫຍ້ານີ້. ໜີໄປຕາຍໂລດຢູ່ປີປະສາພຸ້ນ. ເວົ້າ ແມ່ຕູ້ກໍເລີຍຕັດສິນໃຈອອກມາບາດນີ້ ຕັດສິນໃຈອອກມາ. ແລ້ວກໍເພິ່ນໃຫ້ໄປຢູ່ປີປະສາ ບໍ່ໄດ້ໄປຢູ່ແລ້ວ ລົງຢູ່ນຳເຂົາບໍ່ໄດ້ ມາຢູ່ນຳດິນນີ້ແຫຼະ. ໂອ້ ກໍບໍ່ຢູ່ແລ້ວ ເຮົາກໍມີດິນຢູ່ເນາະ ໃກ້ທົ່ງໃກ້ທາງ ແລ້ວມາເຮັດກະທ່ອມເນາະ ຢູ່ໃນນີ້. ພໍບໍ່ໄດ້ບໍ່ເຄື່ອງ ຍັງບໍ່ທັນໄດ້ພໍບໍ່? ບໍ່ພໍ ເຄື່ອງກໍ ຍັງບໍ່ທັນໄດ້ພໍ. ໂອ້ ຍັງປະມານຈັກສີ່ຫ້າໄພເນາະ. ສີ່ຫ້າໄພພຸ້ນແຫຼະພີ່ນ້ອງເອີຍ ຈັ່ງຊິພໍ. ໂອ້ຍ ອັນນີ້ຍັງວ່າຍາມແລ້ງເດ້ນີ້ເນາະ. ຍາມຝົນນີ້ ໂອ້ ຍາມຝົນນີ້ຢູ່ ຍາມຝົນນີ້ ໂອ້ ບໍ່ຢາກຄິດສະພາບເລີຍເນາະ ຈັກຊິຢູ່ ອັນນີ້ແຫຼະ ຕຸ້ມເອົາເລີຍແຫຼະ. ຮະ ປະບັດນີ້ແຫຼະຕຸ້ມ ປະບັດຕຸ້ມເອົາເລີຍ ປະບັດຕຸ້ມເອົາເລີຍ. ເນາະ ຕຸ້ມແລ້ວກໍນອນ. ຝົນເຊົາແລ້ວກໍເປີດ. ເຮີ້ຍເນາະ ພີ່ນ້ອງເອີຍ ຈັກຊິວ່າແນວໃດ ທາງວ່າແຊນກໍໄດ້. ອັນນີ້ກໍຕາມຄວາມທີ່ວ່າທາງແມ່ຕູ້ເພິ່ນເລົ່າສູ່ຟັງເນາະ ວ່າເລື່ອງລາວເປັນແນວນີ້ແນວນີ້ເນາະ. ແຕ່ວ່າອັນທີ່ກະຕຸບກະຕອບນີ້ ເວລາຊິໂກກຊິສ້າງ ທໍ່ສົ່ງນີ້ແລ້ວ. ຖ້າວ່າ ຄັນຊິສົ່ງກໍ ຄັນວ່າອັນນັ້ນກໍດີງາມກໍຄິດດີກວ່າ ກິນກໍກິນມູນຂ້ອຍແທ້ໆ. ຍັງຫຼາຍກວ່ານີ້. ໂອ້ຍເນາະ ຊ່າງວ່າແຕ່ບາດນີ້ ມາຢູ່ນຳ ແຕ່ຜູ້ຂ້າຍັງບໍ່ໄດ້ປະລູກປະເຕົ້າໃດ ໜ້າຍັງປັ້ນໃຫ້ກິນ. ແຕ່ຜູ້ລາງຄົນນີ້ເຂົາບໍ່ໃຫ້ຊ້ຳໃດ. ອັນນີ້ແມ່ບໍ່ໃຫ້ ລູກຊາຍແມ່ກໍບໍ່ໃຫ້ ລູກສາວແມ່ກໍບໍ່ໃຫ້. ຖົງໂຕນີ້ ໂອ້ ມີຈັກຖົງນີ້ນາແມ່ຕູ້? ໜ້ານີ້ມີສອງແຫຼະ. ຖົງ ຍັງດີແຕ່ວ່າມີໄຮ່ມີນາ ພໍໄດ້ນັ້ນເນາະ ໄດ້ເຮັດໄດ້ສ້າງໄດ້ຫາກິນ. ຄັນມາເວົ້າແລ້ວ ທາງໜ້າລູກຊາຍນີ້ມັນໄດ້ສອງບ່ອນເດ້ ມັນຖືກທີ່ບ້າຫາກໄດ້ນາ. ມັນໄດ້ເງິນມັນຊື້. ໂຕນີ້ກໍມັນຊື້ຂອງເຂົານຳອາສູນໂຕນີ້. ໂຕນັ້ນ ຖົງໂຕນັ້ນນະ ມັນຊື້ນຳພໍ່ອາຕຽນ. ໂອ້ ຂອງລູກ. ໂດຍ ໂດຍ. ກໍບໍ່ຍາດບໍ່ຊິງເຂົາ ຂອງເຂົາ ເຂົາຢາກໄດ້ໃຫ້ເຂົາ. ເປັນ ແຕ່ໂຕນີ້ນະແມ່ ຂອງແມ່. ໂອ້ ໂຕນີ້ເນາະ ໂອ້ ຖືວ່າ ຫ້ວຍ ນັ້ນຢູ່ເດ້ພີ່ນ້ອງເອີຍເນາະ ດິນດອນຕອນຫຍ້າກະບໍ່ໄດ້ຢູ່ໄດ້ເຊົາຢູ່ ມັນກະ ລັກໄຟນີ້ໄປ. ມັນກະໃກ້ທາງນີ້ເນາະ. ແຕ່ວ່າມີດິນມີດອນ ແຕ່ວ່າໝ່ອງຢູ່ໝ່ອງເຊົາກະຄືວ່າແຫຼະ ມັນກະ ໂອ້ຍເນາະ ສ່ຳວ່າອອກຄົວໃໝ່ນະ ບໍ່ແລ້ວກະໄດ້ເນາະ ບໍ່ມີຫຍັງເລີຍ ເລີ່ມຕົ້ນໃໝ່ເບິດເລີຍ. ເລີ່ມເບິດ ແຕ່ລູກເຕົ້າຊິໄດ້ໃສ່ມື ແມ່ນຫຍັງ ແມ່ນຫຍັງ ເມັດໜຶ່ງບໍ່ມີ. ເນາະ ເປັນແນວນີ້ພີ່ນ້ອງເອີຍ. ບໍ່ແມ່ນວ່າຂວັນລູກຂວັນເຕົ້າດອກ. ສາດປູນອນ ໝອນມູນຫົວ ຜ້າຫົ່ມ ຜ້າຫົ່ມ ແມ່ນຫຍັງບໍ່ມີເລີຍ ໃຫ້ແມ່ບໍ່ມີ. ຖ້ວຍບ່ວງອີ່ຫຍັງກໍບໍ່ມີ. ມາຢູ່ນີ້ໄດ້ຈັກມື້ແລ້ວນີ້ແມ່ຕູ້? ໄດ້ 3 ເດືອນ. 3 ເດືອນແລ້ວ. ໂອ້ ແຕ່ເດືອນ 11. ໂອ້ ແຕ່ຝົນຕົກ. ຄິດວ່າແບບວ່າກຳລັງມາຢູ່ນີ້ໄດ໋ນີ້ນະ 3 ເດືອນແລ້ວ. ໂອ້ ເດືອນ 11 ພຸ້ນ ແຕ່ຊ່ວງແບບວ່າກຳລັງຊິເກັບກ່ຽວເຂົ້າເນາະ. ກຳລັງຊິກ່ຽວເຂົ້າຫັ້ນແຫຼະ. ແຕ່ວ່າເຮັດນາເບິດປີຫຍັງວ່າ. ຢູ່ນີ້ເຮັດຢູ່ເຮັດກິນໄຮ່ນາຢູ່ນີ້ແຫຼະເນາະ. ແຕ່ວ່າເຂົ້າບັດເພິ່ນບໍ່ໄດ້ເອົາມາໃຫ້ ມາສົ່ງມາເຍີນບາດນີ້. ໂອ້ຍ ພີ່ນ້ອງເອີຍ ຄືເປັນແນວນີ້ເນາະ. ເຮົາກະດີໃຈນຳແມ່ຕູ້ແຫຼະ ມື້ນີ້ທີ່ວ່າໄດ້ນ້ຳໄດ້ໃນໄວ້ຢູ່ໄວ້ກິນ ເອົາໄວ້ນະ ນັ້ນນ້ຳນັ້ນນະ ນ້ຳກິນນະເດີ. ເອົາມຸມມາມ່າໄວ້ ຂະໜົມ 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 ກະໄຄແນ່ ເຮົາມີແນວຢູ່ແນວກິນກະຊິບໍ່ເມື່ອຍປານໃດ ໄປຫາຢູ່ແນວກິນກັນເນາະ. ໄຄແນ່ບໍ່ແຫຼະ ໄອ້ຕູ້. ດີໃຈຢູ່ບໍ່ເພິ່ນຊື້ມາໃຫ້? ດີໃຈຢູ່. ໂດຍ ເພິ່ນຊ່ວຍເພິ່ນຊ່ອຍເນາະ. ມາແຕ່ຄຶດໄປຄຶດມາ ໂອ້ຍ ໄທບ້ານກວ່າ ໄທບ້ານກວ່າລູກ. ເປັນຈັ່ງໃດແມ່ຕູ້ ຄິດນ້ອຍມົກນ້ອຍໃຈ? ໄທບ້ານຍັງຄຶດນຳແມ່ ແມ່ຕູ້ ວ່າລູກແທ້ໆ ບໍ່ຄຶດນຳຈັກເມັດ. ຄິດນ້ອຍມົກນ້ອຍໃຈຢູ່ບໍ່? ຖືວ່າເຕີບໜຶ່ງບໍ່ແມ່ຕູ້? ເຕີບໜຶ່ງແຫຼະ. ລ້ຽງມາກະຊິໃຫຍ່ເນາະ ລູກເຕົ້າກະໄດ້ເນາະ. ນີ້ແຫຼະພີ່ນ້ອງເອີຍ ທາງເຮົາກະຈັກຊິເວົ້າແນວໃດເນາະ ເວົ້າຕາມແມ່ຕູ້ເພິ່ນວ່າສູ່ຟັງຫັ້ນແຫຼະ. ຄວາມທຸກລ້ຽງຕັ້ງແຕ່ນ້ອຍເທົ່າໃຫຍ່. ບໍ່ໄດ້ເຄີຍວ່າແນວໃດ. ບັດລູກມັນມາວ່າບາດດຽວ. ຮ້າຍບາດດຽວບໍ່? ຮ້າຍບາດດຽວ. ຕັ້ງໂຕນຳກໍບໍ່ທັນ. ຕັ້ງໃຈ ຕັ້ງນຳກໍບໍ່ທັນ. ບຶ້ມໆ ບາດດຽວເລີຍ. ບຶ້ມໆ ບາດນັ້ນ ບາດດຽວເລີຍ. ເພາະແລ້ວກະຄືເພິ່ນຜູ້ນັ້ນກະ ເພິ່ນກະຄືທາງລູກເຂີຍເນາະ ເພິ່ນກະ ເພິ່ນເຮັດວຽກຫຍັງຈ້ະ ຊຸມື້ ຊຸວັນ ຊຸມື້ນີ້ກະ? ເພິ່ນກໍເປັນຫົວໜ້າໜ່ວຍ. ເພິ່ນເປັນຫົວໜ້າໜ່ວຍ. ກໍເຮັດວຽກບ້ານ ກໍເພິ່ນເປັນ ປກສ ບໍ່ລືມໄດ້ແຫຼະ. ແລ້ວເພິ່ນກໍເຮັດນຳບ້ານນຳເມືອງຢູ່ເນາະ. ນຳບ້ານນຳເມືອງຢູ່ ຕັ້ງແຕ່ວ່າບໍ່ເກັບກັບແມ່ເຖົ້າລູກດຽວ. ພີ່ນ້ອງເອີຍ ມັນເປັນແນວນັ້ນບາດນີ້ເນາະ. ເຮົາມີຫຍັງກໍຈັ່ງເວົ້າຈັ່ງວ່າກັນເນາະ. ຄ່ອຍຄຸຍຄ່ອຍຈາກັນແຫຼະພີ່ນ້ອງເອີຍ. ຄົນ ຖ້າວ່າມີໂອກາດໄດ້ຄຸຍກັນກໍໃຫ້ອະໄພກັນ ຮັກແພງກັນຄືເກົ່າຫັ້ນແຫຼະແມ່ຕູ້ເອີຍ. ເຮົາກະນັ້ນແຫຼະພີ່ນ້ອງເນາະ ຕາມທາງແມ່ຕູ້ເພິ່ນເວົ້າສູ່ຟັງເນາະ ວ່າເປັນແນວນີ້ແນວນີ້ນະພີ່ນ້ອງເອີຍ. ເນາະ ມັນພົດໄດ້ນີ້ແມ່ຕູ້. ພົດໄດ້ບາດນີ້ເນາະ. ໝໍ້ພົດລະໄດ້ບາດ ໝໍ້ຈົນພົດໄດ້ແລ້ວ. ຊິໄປຫາຈົກເຂົ້າເຢັນກໍໄດ້. ໂດຍ ໂດຍ ຫາເຂົ້າໄດ້ບາດນີ້ໄດ້. ເອົາເບິ່ງກ່ອນ. ອຸ່ນແຕ່ເຂົ້າເຢັນນີ້ແຫຼະ. ອຸ່ນເຂົ້າເຢັນກິນບໍ່ນີ້? ອຸ່ນເຂົ້າເຢັນ. ຂົ້ວເອົາກໍໄດ້ແມ່ຕູ້ ໄຂ່. ຮະ? ຂົ້ວເອົາ. ນີ້ບໍ່ໝ່ອງນອນ ຄັນວ່າບໍ່ຢາກໜຶ້ງກໍກິນອັນນີ້ກໍແລ້ວຢູ່ດອກ. ກິນອັນມາມ່ານີ້ບໍ່? ກິນເຂົ້າເຢັນ. ໜຶ້ງຫຼາຍຢູ່ບໍ່ແຕ່ ລະມື້? ຫຼາຍຢູ່ນີ້. ໃສ? ນີ້ ໂອ້ ຍັງບໍ່ທັນຈົກອີ່ຫຼີເລີຍນີ້. ໂອ້ຍ ຍັງບໍ່ທັນຈົກເຂົ້າເລີຍນີ້. ກິນຢູ່ບໍ່ມື້ນີ້ນະ? ກິນ. ຮະ? ກິນ. ກິນຈັ່ງໃດເຂົ້າຍັງເຕັມຕິບຢູ່ເກົ່າຢູ່ນະ? ຕິບນີ້ໄວ້ແລງເດ້. ສອງຕິບບໍ່? ສອງຕິບ. ກິນເຂົ້າເຢັນບໍ່ແຕ່ລະມື້ນະ? ເຂົ້າເຢັນນະ. ເອົາ ຈົກຕິບນີ້ມີສອງຕິບ. ມີສອງຕິບ. ເຮົາກະອີງຕາມແຫຼະ ຄັນວ່າຢາກອຸ່ນກໍອຸ່ນ ມັນຈະກິນເຂົ້າ ຢາກກິນເຂົ້າແຊບເນາະ. ວ່າຢາກກິນເຂົ້າແຊບ. ແຕ່ວ່າພວກລູກບໍ່ໄດ້ກິນ ຍັງບໍ່ໄດ້ກິນເຂົ້າ ເຫັນແຕ່ເຂົ້າ. ກິນແລ້ວ ກິນແລ້ວ. ມີຫຍັງແດ່ໃສ່ຢູ່ໃນນີ້ນະ? ເປັນຫຍັງ ເຄື່ອງຫຍັງຢູ່ໃນນີ້ນະ? ຮະ? ເຄື່ອງຄົວບໍ່? ເຄື່ອງຄົວ ເຄື່ອງອີ່ຫຍັງນີ້ແຫຼະ. ປ້າ ເປັນຕູ້ນອນແນວໃດອັນນີ້? ນອນແບບໃດ? ນອນໄປຈັ່ງຊີ້ນັ້ນນີ້. ໝອນບໍ່ນີ້? ໝອນ. ວ່ານ ໂອ້ໂຫ ວາຍ ພຸ້ນນະ. ໂອ້ ບໍ່ຢ້ານບໍ່ນີ້? ບໍ່ຢ້ານບໍ່? ຄືເປັນໂປ່ງໆ ຄືໂລ່ງແທ້. ບໍ່ຢ້ານນະ ຢ້ານ. ມັນເລີຍຢ້ານແຫຼະເນາະ. ນອນຫຼັບແລ້ວກໍແລ້ວນະ ຢ້ານຊັ້ນ. ເລີຍຢ້ານແຫຼະເນາະ. ເຈົ້າເນາະ ແນມໄປທາງໃດກໍໂຈ້ງໆຢູ່ເນາະ. ໄປທາງໃດກໍ ໂອ້ຍ ພີ່ນ້ອງເອີຍ ມຸກບຸນຢູ່ເພິ່ນກໍໄດ້. ເອົາ ສະ ທາງມື້ນີ້ກໍທາງແມ່ຕູ້ເພິ່ນກໍໄດ້ນ້ຳ ໄດ້ໄຂ່ ໄດ້ອັນນີ້ແຫຼະພີ່ນ້ອງເອີຍເນາະ. ຫຼາຍຢ່າງຫຼາຍແນວຢູ່ນີ້ ຫຼາຍອັນຫຼາຍແນວ ຫຼາຍແນວຢູ່ ເພິ່ນນັ້ນມາມື້ນີ້ເນາະ. ທາງບໍ່ແສນກໍບໍ່ໄດ້ມີແນວມາໃຫ້ເພິ່ນດອກພີ່ນ້ອງເນາະ ບໍ່ໄດ້ມີແນວມາຝາກມາຕ້ອນ ມີແຕ່ເອົາເງິນນີ້ແຫຼະໃຫ້ແມ່ຕູ້ຕິດຖົງຕິດໄຖ່ໄວ້ ພໍໄດ້ຊື້ນ້ຳຊື້ໃນກິນເດີແມ່ຕູ້ເດີ. ຈ້າ. ໂດຍ ໂດຍ ແມ່ຕູ້ ພໍໄດ້ຊື້ນ້ຳຊື້ໃນກິນເດີ. ລູກເດີ. ໂດຍ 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 ແມ່ຕູ້ ໂຕນີ້ຕໍ່ໄປ. ໂດຍ. ຄຶດເງິນໄດ້ເງິນ ຄຶດທອງໄດ້ທອງເດີລູກເອີຍ. ໂດຍ. ໄຫຼນອງທອງໄຫຼມາ ເຮັດແນວໃດແລ້ວ ອັນນີ້ກໍບໍ່ເຄີຍພົບ ບໍ່ເຄີຍເຫັນກໍເປັນ. ບໍ່ເຄີຍໄດ້ຈັກເທື່ອວ່າຊີ້ເນາະ. ບໍ່ເຄີຍໄດ້ກໍໄດ້ບາດນີ້ເນາະ. ບໍ່ເຄີຍມີກໍມີບາດນີ້ເນາະ. ຂວັນຍືນສ່ຳຜູ້ຂ້າເດີ. ໂດຍ ສາທຸແມ່ຕູ້ເອີຍເນາະ ໃຫ້ອາຍຸໝັ້ນຂວັນຍືນຄືແມ່ຕູ້ນີ້ແຫຼະ ພີ່ນ້ອງເອີຍເນາະ. 97 ແຫຼະ ຊິຮອດ 100 ແລ້ວນີ້ໄດ໋. ຍັງ 3 ປີ. ໂອ້ ແລ້ວແມ່ເຖົ້າໄດ້ 120. ໂອ້ 120 ພຸ້ນ. ແມ່ເຖົ້າ 120 ປີ ເຮັດໄດ້ຈົນເຢັນເບິດໄດ້. ຖືວ່າແຂງແຮງແລ້ວແມ່ຕູ້ເອີຍ ສ່ຳນີ້ກໍຍັງເຮັດວຽກໄດ້ປົກກະຕິເສີຍ. ສ່ຳລູກນີ້ກໍຍັງຍ່າງ ໂອ້ໂຫ ປວດແຂ້ງປວດຂາ. ພໍໄປພໍມາ ຕາກໍຍັງພໍໄປພໍມາ. ເອົາບໍ່ພໍເຂົາຜູ້ໜຸ່ມແຍ່ຫູເຂັມບໍ່ຖືກ. ໃຫ້ວ່າຄັກແທ້ໃສ່ແວ່ນຕາກັນລົມໄວ້ ມັນຈັ່ງຮັກສາຕາເຮົາອີກ ມັນຈັ່ງບໍ່ ແລ້ວນີ້ຕາກໍຍັງແຍ່ເຂັມໄດ້ຢູ່ ພໍເຫັນຢູ່ເນາະ. ພໍເຫັນຢູ່. ໂດຍ ໂດຍ ເອົາ ຈະນັ້ນແຫຼະແມ່ຕູ້ເດີ. ຈ້າ ມີໂອກາດມື້ໜ້າມື້ໃນລູກຊິເຂົ້າມາຫຼິ້ນນຳໃໝ່ເດີ. ຈ້າ ໂຊກດີ ຢູ່ດີມີແຮງເນາະ. ເອົາ ຂໍເລື່ອງຮ້າຍກະຂໍໃຫ້ຜ່ານໄປ ຂໍໃຫ້ມີແຕ່ເລື່ອງດີເຂົ້າມາເດີບັດນີ້ເດີ. ຈ້າ ໂດຍ ໂດຍ ຂໍໃຫ້ມີແຕ່ເລື່ອງດີໆເຂົ້າມາບັດນີ້ເດີ. ໂດຍ ໂດຍ ເອົາປະກ່ອນແມ່ຕູ້ກ່ອນບັດນີ້. ມາລູກ ຂໍໄມ້ ເອົາໄມ້ມາໃຫ້ລູກຢູ່ຫັ້ນ. ໄດ້ແລ້ວ ໄດ້ແລ້ວ ໂດຍ ໂດຍ ເພິ່ນ ຜູ້ນ້ຳໝູ່ໜຶ່ງເພິ່ນກໍ ພີ່ນ້ອງເອີຍເນາະ ປວດຕາດໆແລ້ວ. ໂອ້ໂທ້ ຄັກອີ່ຫຼີ ອຸ່ນໄດ້ມາຢູ່ໃກ້ນີ້. ໂດຍ ນີ້ພີ່ນ້ອງເອີຍເນາະ ເຮືອນເພິ່ນກໍປະມານນີ້ເດີພີ່ນ້ອງເດີເນາະ. ຍ່າງລອບໆເບິ່ງກ່ອນ ຫຼັງຄາກໍຍັງບໍ່ພໍພີ່ນ້ອງເອີຍ. ນີ້ ໄພຫຍ້າຍັງບໍ່ທັນໄດ້ພໍ ຍັງຢູ່ປະມານສີ່ຫ້າໄພນີ້ແຫຼະເນາະ. ນີ້ ໂທ້ ປະມານນີ້ແຫຼະພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍຈະໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເນາະ. ກະນີ້ຍັງໃຊ້ຕະກຽງຢູ່ພີ່ນ້ອງເອີຍ ຍັງມີຕະກຽງຢູ່. ໄພຫຍ້າຊ້ຳ ລະວັງເດ້ແບບນີ້ເນາະ ໃຊ້ຕະກຽງຢູ່ເດ້ພີ່ນ້ອງເອີຍ. ເອົາເນາະ ເລື່ອງລາວກະຕາມທີ່ທາງແມ່ຕູ້ເພິ່ນເວົ້າເລົ່າສູ່ຟັງນັ້ນແຫຼະພີ່ນ້ອງເອີຍເນາະ. ກະປະມານນີ້ພີ່ນ້ອງເອີຍ. ຈັ່ງໃດກະຝາກພີ່ຝາກນ້ອງເນາະ ເຂົ້າມາເບິ່ງມາຊົມ ແລ້ວກະພິຈາລະນານຳກັນພີ່ນ້ອງເອີຍເນາະ. ກະວ່າຈັ່ງໃດກະ ຖ້າວ່າທ່ານໃດຢາກຊ່ວຍຢາກຊ່ອຍ ເປັນເຂົ້ານ້ຳຈ້ຳປາ ຫຼືວ່າໝ່ອງພັກໝ່ອງເຊົາ ເຮັດກະຕ໊ອບໃຫ້ລາວຢູ່ ກະຍິນດີເດີພີ່ນ້ອງເດີເນາະ. ຂໍໃຫ້ລາວໄດ້ຢູ່ໄດ້ເຊົາ ສະດວກສະບາຍກວ່າເກົ່າວ່າຊັ້ນຊະເນາະ. ມີຜົ້ງມີຝາ ມີປະຕູຄັກແນ່ ໃຫ້ມັນປອດໄພກວ່າເກົ່າວ່າຊັ້ນຊະເນາະ. ເອົາ ສຳລັບຄລິບນີ້ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີເດີພີ່ນ້ອງເດີ.